ສຳລັບຂ່າວໆມື້ນີ້ກ່ຽວກັບທາງຣັດເຊຍກັບລາວນີ້ ຖືວ່າໄດ້ມີການຊ້ອມຮົບກັນສຳເລັດເປັນທີ່ເສັດສິ້ນ ບຣາຣອສ 2025 ຜ່ານພົ້ນໄປແລ້ວ. ແຕ່ວ່າຫຼັງຈາກທີ່ຜ່ານພົ້ນໄປນັ້ນ, ສິ່ງທີ່ຕາມມາ, ຣັດເຊຍກໍໄດ້ມີການມອບເຄື່ອງຊ່ວຍເຫຼືອໃຫ້ກັບກອງທັບປະຊາຊົນລາວເຮົາເປັນຈຳນວນຫຼາຍຢ່າງດ້ວຍກັນເຈົ້າທ່ານຜູ້ຊົມ. ກ່ອນທີ່ຈະມາຮູ້ກ່ຽວກັບວ່າຣັດເຊຍຊ່ວຍຫຍັງແດ່ກັບປະເທດລາວເຮົານັ້ນ, ກັບກອງທັບປະຊາຊົນລາວນັ້ນ, ເຮົາມາເບິ່ງກ່ຽວກັບນີ້ກ່ອນເຈົ້າທ່ານຜູ້ຊົມ. ເປັນເຈົ້າການເຜີຍແຜ່ຂໍ້ມູນຂ່າວສານໃນບັ້ນຊ້ອມຮົບຮ່ວມລາວ-ຣັດເຊຍ ບຣາຣອສ 2025. ໃນການຊ້ອມຮົບຮ່ວມລາວ-ຣັດເຊຍ ບຣາຣອສ 2025 ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ ທີ່ທາງກະຊວງປ້ອງກັນປະເທດແຫ່ງ ສປປ ລາວ ເປັນເຈົ້າພາບ ທີ່ຫາກະປິດລົງໃນບໍ່ດົນຜ່ານມານີ້, ເຊິ່ງໄດ້ດຳເນີນໄປດ້ວຍບັນຍາກາດໃນການຝຶກຊ້ອມດ້ວຍກຳລັງທີ່ເຂັ້ມແຂງຂອງກອງທັບລາວ-ຣັດເຊຍ. ແຕ່ລະພາກສ່ວນແມ່ນໄດ້ປະຕິບັດຕາມໜ້າທີ່ຕາມການມອບໝາຍດ້ວຍຄວາມຮັບຜິດຊອບສູງ. ໃນນັ້ນ, ສື່ມວນຊົນກອງທັບ ກໍແມ່ນພາກສ່ວນໜ້າທີ່ບົດບາດສຳຄັນ ແລະ ຂາດບໍ່ໄດ້ໃນການປະຕິບັດໜ້າທີ່ໃນພາກສະໜາມ ເພື່ອນຳເອົາເຫດການ ແລະ ສະພາບທຸກການເຄື່ອນໄຫວໃນການຝຶກຊ້ອມຮ່ວມຮົບລາວ-ຣັດເຊຍ ບຣາຣອສ 2025 ຂອງບັນດາເຫຼົ່າຮົບຕ່າງໆ ເພື່ອໂຄສະນາເຜີຍແຜ່ດ້ວຍຫຼາຍຮູບການ, ຫຼາຍຊ່ອງທາງ ໃຫ້ສັງຄົມໄດ້ຮັບຮູ້ຢ່າງທົ່ວເຖິງ. ພາຍຫຼັງໄດ້ຮັບການມອບໝາຍໜ້າທີ່ອັນສຳຄັນ, ກົມໃຫຍ່ໂຄສະນາອົບຮົມກົມໃຫຍ່ການເມືອງກອງທັບ, ຄະນະບັນຊາບັນດາກົມກອງສື່ມວນຊົນກອງທັບ ໄດ້ຊີ້ນຳ ແລະ ແຕ່ງຕັ້ງວິຊາການນັກຂ່າວເຄື່ອນໄຫວຕິດຕາມເກັບກຳຂ່າວ ແລະ ຮູບພາບການເຄື່ອນໄຫວນັ້ນ ໃນການຝຶກຊ້ອມຮ່ວມຮົບລາວ-ຣັດເຊຍ ບຣາຣອສ 2025 ໃນຄັ້ງນີ້, ນັບແຕ່ການກະກຽມຈົນສຳເລັດ ເພື່ອໂຄສະນາເຜີຍແຜ່ວຽກງານທາງດ້ານຕ່າງໆຂອງແຕ່ລະເຫຼົ່າຮົບໃຫ້ກວ້າງຂວາງ. ໃນນັ້ນ, ໜັງສືພິມກອງທັບກໍໄດ້ສົ່ງວິຊາການນັກຂ່າວເຂົ້າຮ່ວມປະຕິບັດໜ້າທີ່ປະຈຳຢູ່ພາກສະໜາມ ດ້ວຍຄວາມຫ້າວຫັນ ແລະ ມີຄວາມຮັບຜິດຊອບສູງ ເພື່ອເກັບກຳເອົາຂໍ້ມູນ, ຂຽນຂ່າວ, ບົດຂ່າວ ແລະ ກະຮູບພາບຕ່າງໆ ເພື່ອຕອບສະໜອງໃນການໂຄສະນາເຜີຍແຜ່ດ້ານຂໍ້ມູນຂ່າວສານໃຫ້ແກ່ສັງຄົມໄດ້ຮັບຮູ້ຂໍ້ມູນທີ່ຖືກຕ້ອງຕາມທິດຊີ້ນຳຂອງການຈັດຕັ້ງຂັ້ນເທິງຢ່າງທັນການ ແລະ ເຜີຍແຜ່ອອກສູ່ສັງຄົມຢ່າງກວ້າງຂວາງ. ນັບຕັ້ງແຕ່ເຂົ້າຍຶດສະໜາມ, ບັນດາສື່ມວນຊົນກອງທັບໄດ້ເຄື່ອນໄຫວຕິດຕາມຢ່າງໃກ້ຊິດຕິດແທດຢູ່ພາກສະໜາມນຳແຕ່ລະຮົບ ເພື່ອສະເໜີການຝຶກຊ້ອມຢ່າງຕໍ່ເນື່ອງລຽນຕິດ, ເຊິ່ງເຮັດມີຫຼາຍເນື້ອໃນ, ຫຼາຍຮູບການ, ຫຼາຍສີສັນ ທີ່ສ່ອງແສງເຖິງຄວາມເຂັ້ມແຂງຂອງກຳລັງທະຫານສອງກອງທັບລາວ-ຣັດເຊຍ ທີ່ປະຕິບັດໜ້າທີ່ຊ້ອມຮົບຮ່ວມກັນໃນຕະຫຼອດໄລຍະຂອງການຝຶກຊ້ອມ. ເຖິງແມ່ນວ່າຈະມີຄວາມຫຍຸ້ງຍາກທາງດ້ານການແລກປ່ຽນທາງດ້ານພາສາ, ແຕ່ກໍບໍ່ເປັນອຸປະສັກໃນການຊ້ອມຮົບຮ່ວມລາວ-ຣັດເຊຍໃນຄັ້ງນີ້. ນອກນີ້, ການຊ້ອມຮົບຮ່ວມດັ່ງກ່າວຍັງສະແດງເຖິງຄວາມເຂົ້າໃຈເຊິ່ງກັນແລະກັນ, ນ້ຳໃຈມິດຕະພາບ ແລະ ຄວາມສາມັກຄີ ຄືຖານເພື່ອນມິດສະຫາຍທີ່ດີ ລະຫວ່າງສອງກຳລັງລາວ-ຣັດເຊຍ. ໃນໂອກາດບັ້ນຮົບຮ່ວມລາວ-ຣັດເຊຍ ບຣາຣອສ 2025 ຄັ້ງນີ້, ສື່ມວນຊົນກອງທັບທຸກພາກສ່ວນກໍໄດ້ມີຄວາມພາກພູມໃຈທີ່ສຸດທີ່ໄດ້ປະກອບສ່ວນໃນບັ້ນຮົບດັ່ງກ່າວ, ໃນການເປັນກະບອກສຽງອັນແຫຼມຄົມໃຫ້ແກ່ຄະນະພັກ ແລະ ກະຊວງປ້ອງກັນປະເທດ. ເຊິ່ງສື່ມວນຊົນກອງທັບມີບົດບາດສຳຄັນຫຼາຍໃນສະໜາມຮົບການເມືອງ, ແນວຄິດ. ສະນັ້ນ, ສື່ມວນຊົນກອງທັບຈະອອກແຮງແຂ່ງຂັນສ້າງຜົນງານຂອງຕົນໃຫ້ມີໃບໜ້າອັນໃໝ່ໃຫຍ່ຫຼວງກວ່າເກົ່າ. ແນ່ນອນ, ການຊ້ອມຮົບລາວ-ຣັດເຊຍແມ່ນໄດ້ປິດສາກລົງຢ່າງເປັນທີ່ຮຽບຮ້ອຍແລ້ວ ດ້ວຍຜົນສຳເລັດອັນຈົບງາມ. ແຕ່ວ່າກອງທັບຣັດເຊຍກໍຍັງໄດ້ມອບອຸປະກອນເຕັກນິກສຳຫຼວດ ແລະ ການສ້າງແຜນທີ່ໃຫ້ກັບກອງທັບປະຊາຊົນລາວ. ອ້າງອີງຈາກແຫຼ່ງຂ່າວ Lao People Army News ເປີດເຜີຍໃຫ້ຮູ້ວ່າ ວັນທີ 1 ຕຸລາ 2025 ນີ້ ທີ່ໂຮງງານແຜນທີ່ກອງທັບປະຊາຊົນລາວ ໄດ້ມີພິທີມອບຮັບອຸປະກອນເຕັກນິກສຳຫຼວດ ແລະ ການສ້າງແຜນທີ່ໃຫ້ກົມແຜນທີ່ ກົມໃຫຍ່ເສນາທິການກອງທັບປະຊາຊົນລາວ ໂດຍການມອບຂອງສະຫາຍ ພັນເອກ ຊາລືກົບ ອາເຣັກ ອາເຣໂກວີ ຫົວໜ້າພະແນກຮັບປະກັນອາວຸດອາໄຫຼ່ ກົມແຜນທີ່ ກົມໃຫຍ່ເສນາທິການກອງທັບສະຫະພັນຣັດເຊຍ ພ້ອມດ້ວຍຄະນະ ແລະ ຮັບໂດຍສະຫາຍພັນເອກ ສົມພຸດ ພິລາ ຫົວໜ້າກົມແຜນທີ່ ກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມດ້ວຍຄະນະ. ອຸປະກອນທີ່ນຳມາມອບປະກອບມີ ໂດຣນຖ່າຍພາບທາງອາກາດຈຳນວນຫົກຊຸດ, ໃນນັ້ນ ຊະນິດມີປີກຈຳນວນສອງຊຸດ, ຊະນິດໃບພັດບິນຂຶ້ນຊື່ຈຳນວນສີ່ຊຸດ, ອຸປະກອນແຕ້ມແຜນທີ່ຈຳນວນໜຶ່ງຊຸດ, ຄອມພິວເຕີຕັ້ງໂຕະຈຳນວນສາມຊຸດ, ໂນ້ດບຸກຈຳນວນໜຶ່ງໜ່ວຍ, ເຄື່ອງພິມແຜນທີ່ ປລັສເຕີແຜນທີ່ຈຳນວນໜຶ່ງຊຸດ, ເຄື່ອງສາຍໂປຣເຈັກເຕີຈຳນວນໜຶ່ງໜ່ວຍ, ກ້ອງວັດແທກ Leica TS07 R 500 S ຈຳນວນໜຶ່ງຊຸດ, ກ້ອງວັດແທກ RTK ຈຳນວນສີ່ໜ່ວຍ. ໃນໂອກາດນີ້ ສະຫາຍພັນເອກ ສົມພຸດ ພິລາວົງ ກໍໄດ້ສະແດງຄວາມຂອບໃຈຕໍ່ສະຫາຍພັນເອກ ຊາຣິກົບ ອາເລັກ ອາເຣໂກວີ ພ້ອມດ້ວຍຄະນະ ທີ່ໄດ້ນຳເອົາອຸປະກອນດັ່ງກ່າວມາມອບໃຫ້ກົມແຜນທີ່ ກົມໃຫຍ່ເສນາທິການກອງທັບປະຊາຊົນລາວ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະນຳເອົາອຸປະກອນດັ່ງກ່າວໝູນໃຊ້ໃຫ້ເປັນປະໂຫຍດສູງສຸດ. ໂດຍທາງ Lao People Army News ນີ້ ເພິ່ນເອງກໍໃຫ້ຮູ້ຂ່າວໆກ່ຽວກັບກອງປະຊຸມສ່ອງແສງວຽກງານຮອບດ້ານປະຈຳໄຕມາດທີ 3 ປີ 2025 ຂອງກົມກອງເຂດ 7 ໃນວັນທີ 1 ຕຸລາ 2025 ນີ້. ກົມ 213 ໄດ້ເປັນເຈົ້າພາບຈັດກອງປະຊຸມສ່ອງແສງວຽກງານຮອບດ້ານປະຈຳໄຕມາດທີ 3 ແລະ ວາງທິດທາງແຜນການປະຈຳໄຕມາດທີ 4 ປີ 2025 ຂອງກົມເຂດ 7 ໂດຍເປັນການປະທານຂອງສະຫາຍ ພົນຈັດຕະວາ ກົງທອງ ສຸຂະວົງ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີສະຫາຍ ພົນຈັດຕະວາ ເຜີຍເພັດ ພົມສີຈັນ ກຳມະການຄະນະພັກກະຊວງປ້ອງກັນປະເທດ, ຫົວໜ້າການເມືອງກົມ 213, ມີບັນດາຄະນະພັກກົມໃຫຍ່, ວິທະຍາຄານກອງພັນ, ສານທະຫານພາກກາງ, ລັດວິສາຫະກິດ ແລະ ກະພາກສ່ວນທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມງານ. ໃນກອງປະຊຸມແຕ່ລະກົມກອງເຂດ 7 ກໍໄດ້ຜັດກັນປ່ຽນຜ່ານບົດສະຫຼຸບຜົນງານ, ລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດໃນຂົງເຂດວຽກງານທາງດ້ານຕ່າງໆໃນໄລຍະທີ່ຜ່ານມາ, ເຊິ່ງໃນນັ້ນຄະນະພັກ, ຄະນະບັນຊາແຕ່ລະຂັ້ນແມ່ນເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕ້ານ ແລະ ສະກັດກັ້ນການເຄື່ອນໄຫວຂອງກຸ່ມຄົນບໍ່ດີໃນຂອບເຂດກົມກອງຂອງຕົນເອງຮັບຜິດຊອບ ແລະ ໃນບໍລິເວນຊາຍແດນໃຫ້ມີຄວາມສະຫງົບປອດໄພໂດຍພື້ນຖານ. ພ້ອມດຽວກັນນັ້ນ ຍັງໄດ້ຊີ້ນຳກຳລັງຈັດຕັ້ງຜັນຂະຫຍາຍທິດທາງຂອງຂັ້ນເທິງ ເປັນແຜນວຽກງານລະອຽດ ແລະ ກະຊີ້ນຳຢ່າງໃກ້ຊິດຕໍ່ກັບບັນດາຫ້ອງການກົມກອງທີ່ຂຶ້ນກັບການຈັດຕັ້ງປະຕິບັດໃຫ້ແທດເໝາະກັບວຽກງານຕົວຈິງ. ທັງສຸມໃສ່ຈັດຕັ້ງປະຕິບັດເຄື່ອນໄຫວວຽກງານ ແລະ ກະໜ້າທີ່ການເມືອງຂອງຕົນ ແຕ່ລະພາກສ່ວນໄດ້ມີການຈັດຕັ້ງປະຕິບັດຕາມສະພາບການ ແລະ ກະກຽມພ້ອມສູ້ຮົບຕະຫຼອດ 24 ຊົ່ວໂມງ ເພື່ອແກ້ໄຂກໍລະນີທີ່ອາດຈະເກີດຂຶ້ນ. ນອກນີ້ຍັງໄດ້ເອົາໃຈໃສ່ເພີ່ມທະວີວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານນັກຮົບໃຫ້ມີຄວາມໜັກແໜ້ນແໜ້ນແຟ້ນ, ຖືເອົາຄຸນນະພາບເປັນກົກ, ສຸມໃສ່ການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ຄົ້ນຄວ້າ, ປັບປຸງ, ສັບຊ້ອນພະນັກງານໃຫ້ສອດຄ່ອງກັບໜ້າທີ່ວິຊາສະເພາະ, ກໍ່ສ້າງບຳລຸງຕິດພັນກັບການກໍ່ສ້າງພັກ, ຕິດພັນກັບຂະບວນການຕົວຈິງ ຢູ່ກົມກອງຮາກຖານພະນັກງານສາມຮຸ່ນໄປພ້ອມໆກັນ. ໃນໂອກາດດຽວກັນ, ສະຫາຍ ພົນຈັດຕະວາ ກົງທອງ ສຸຂະວົງ ກໍໄດ້ເນັ້ນໜັກໃຫ້ຄະນະພັກ, ຄະນະບັນຊາແຕ່ລະກົມກອງໃນເຂດ 7 ແມ່ນໃຫ້ສືບຕໍ່ເອົາໃຈໃສ່ເພີ່ມທະວີວຽກງານສຶກສາອົບຮົມການເມືອງ, ແນະນຳແນວຄິດໃຫ້ພະນັກງານນັກຮົບ, ໂຄສະນາປາຖະກະຖາມູນເຊື້ອວັນປະຫວັດສາດສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ ແລະ ສາກົນ ໃຫ້ມີເນື້ອໃນເລິກເຊິ່ງ, ເອົາໃຈໃສ່ຊີ້ນຳກຳລັງກໍ່ສ້າງຮາກຖານການເມືອງ, ສົມທົບກັບກຳລັງ ປກສ, ກອງຫຼອນ ແລະ ອຳນາດປົກຄອງທ້ອງຖິ່ນ ຈັດຕັ້ງປະຕິບັດການກະກຽມຄວາມພ້ອມສູ້ຮົບ 24 ຊົ່ວໂມງ, ຈັດຕັ້ງປ້ອງກັນເປົ້າໝາຍ, ສະຖານທີ່ສຳຄັນ, ປ້ອງກັນນຳຜູ້ນຳພັກລັດ, ປ້ອງກັນກອງບັນຊາການ, ບັນດາບຸນສຳຄັນຂອງຊາດ ແລະ ກະວັນບຸນປະເພນີ ໃຫ້ມີຄວາມສະຫງົບປອດໄພ.